ໃຫ້ຮັກແພງປອງດອງສາມັກຄີ ເປັນພີ່ເປັນນ້ອງ ບ້ານດຽວກັນ ອຸ້ມລຸມກັນເຮັດ ອຸ້ມລຸມກັນສ້າງເນາະ ໃຫ້ເປັນຄົນຄອບຄົວດຽວກັນເນາະ. ເອົາ ສະເໜີມາເບິ່ງ. ສຳລັບຂ້າພະເຈົ້ານີ້ກໍຊິບໍ່ມີຫຍັງຫຼາຍເນາະ ທີ່ຢາກອອກມານຳສະເໜີນຳບັນດາພໍ່ແມ່ພີ່ນ້ອງປະຊາຊົນ ແລະກະຄະນະນາຍບ້ານເນາະ. ສຳລັບຂ້າພະເຈົ້າແມ່ນມີຄວາມຄິດຄວາມເຫັນແນວນີ້ ຖ້າວ່າເປັນໄປໄດ້ກະຢາກໃຫ້ນາຍບ້ານປ່ຽນຊື່ບ້ານເຮົານີ້ເນາະ ປ່ຽນເປັນຊື່ໃໝ່ເນາະ ຕາມຄວາມຄິດຄວາມເຫັນຂອງຕົວເອງເນາະ. ແລ້ວຜູ້ອື່ນໆເດ້ ກອງຫຼອນປ້ອງກັນຄະນະນາຍບ້ານ ຈະມີຄວາມຄິດຄວາມເຫັນແນວໃດ ລອງເວົ້າມາເບິ່ງ. ເຈົ້າຈະປ່ຽນຮອດ 10 ຊື່ 20 ຊື່ ມັນກໍຍັງຄືເກົ່າ ຖ້າເຈົ້າບໍ່ເຮັດ ຖ້າເຈົ້າບໍ່ຈະເລີນ ຖ້າເຈົ້າບໍ່ສ້າງຖະໜົນຫົນທາງ ບໍ່ປູຢາງ ໄປໃສມາໃສບໍ່ສະດວກສະບາຍ ບໍ່ຮັ່ງມີດີໄດ້ເນາະ ມັນກໍຍັງຄືເກົ່າ. ເຈົ້າຊິໄປເວົ້າຫາສະແຕັກຫຍັງ ເລື່ອງຊິປ່ຽນບ້ານປ່ຽນເມືອງ ເຈົ້າຊິເອີ້ນຊື່ບ້ານຫຍັງນະ? ບ້ານນີ້ເປັນບ້ານເກົ່າບ້ານແກ່ແຕ່ດຶກດຳບັນມາ ມາຮອດປັດຈຸບັນນີ້ ເຈົ້າມັນຊິມາປ່ຽນ ເຈົ້າມີສິດຫຍັງ ເຈົ້າຊິມາປ່ຽນເຮັດຫຍັງນະ? ໂອ້ ເຈົ້ານີ້ ຜູ້ອື່ນສະເໜີແນວໜຶ່ງ ເຈົ້າໄປສະເໜີແນວໜຶ່ງ ມັນຊິປ່ຽນເຮັດຫຍັງ? ປ່ຽນຊະໃດກໍຍັງຄືເກົ່າ. ຄັນຕົວເອງບໍ່ເຮັດບໍ່ສ້າງ ຕົວເອງບໍ່ຈະເລີນເນາະ ແມ່ນຜູ້ໃດຈະໄປເຮັດໃຫ້ເຈົ້າ? ເຊົາເວົ້າເຊົາປາກ ມິດສົບຫັ້ນ ບໍ່ຮູ້ລະຢູ່ດີ. ຟັງທາງນາຍບ້ານພີ້ຊິອະທິບາຍ ນາຍບ້ານຊິເວົ້າ. ອັນນັ້ນເດ້ ເຊັ່ນອັນພໍ່ບັກຍິນຄູກຫັ້ນເດ້ ມີຄວາມຄິດຄວາມເຫັນແນວໃດ? ສະເໜີມາເບິ່ງ ມີຄວາມຂັດຂ້ອງໝອງໃຈແນວໃດ? ສຳລັບຂ້ອຍນີ້ມັນຢາກສະເໜີເລື່ອງເມຍເຮົາ ຕື່ນເຊົ້າມາມັນມັກແຕ່ງແຕ່ໂຕເຮົາ ຈັກມັນເປັນຫຍັງ ມັກຜູ້ໃດຂ້ອຍກໍບໍ່ຮູ້ເນາະ. ຕື່ນເຊົ້າມາປຶບ ຈັບກະຕ່າເຄື່ອງແຕ່ງໜ້າມາແຕ່ງໂຕແລ້ວເນາະ. ບາງເທື່ອໜ້າຍັງບໍ່ທັນໄດ້ລ້າງ ເອົາສະລິບມາທາ ປາກແດງໃຈວາຍ ຈັກແມ່ນມັນມັກຜູ້ໃດຂ້ອຍກໍບໍ່ຮູ້. ອັນນີ້ນາຍບ້ານຄິດເບິ່ງ. ໂອ້ຍ ເຈົ້າກໍໝົດແນວຊິສະເໜີແລ້ວເນາະ. ເມຍເຮົານະ ຕື່ນເຊົ້າມາແຕ່ງຕົວຫັ້ນນະ ບໍ່ໝາຍຄວາມວ່າຊິໄປມັກຜູ້ຊາຍຄົນອື່ນດອກເນາະ. ຄັນຄົນມັນບໍ່ແກະແດະ ຄັນຄົນມັນບໍ່ເປັນຫັ້ນນະເນາະ ຈະເຮັດແນວໃດກໍຕຶກ. ເຂົາແຕ່ງຫັ້ນນະ ເພື່ອເຂົາກໍຢາກງາມເນາະ ແຕ່ງພໍມີສີສັນ ລີລາສີໜ້ອຍໜຶ່ງ. ບໍ່ແມ່ນວ່າແຕ່ງໂຕເຂົາຊິໄປມັກຜູ້ຊາຍຄົນອື່ນ ເຈົ້າກໍຢ່າຕ້ອງຄິດແນວນັ້ນເນາະ. ບໍ່ມີແນວສະເໜີແລ້ວ ມີແຕ່ສ່ຳນັ້ນນະ. ຄິດແຕ່ເມຍຕົວເອງຊິໄປມັກຄົນອື່ນຫັ້ນ ຫຶງຫວງເກີນກໍບໍ່ດີ ຜົວເມຍກັນ ກາຍເກີກາຍແດນເນາະ. ເມຍແຕ່ງໂຕກໍບໍ່ໄດ້ວ່າຊິໄປມັກຜູ້ຊາຍຄົນອື່ນ. ມັກບໍ່ມັກມັນຂຶ້ນກັບເຮົາ ມັນຢູ່ນຳເຮົາ ເມຍເຮົານອນນຳທຸກມື້ ຢູ່ນຳກັນທຸກມື້ ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍເນາະ. ເບິ່ງຕິດຕາມເອົາເນາະ ບໍ່ແມ່ນວ່າເຂົາແຕ່ງໂຕເຂົາຊິມັກຜູ້ຊາຍຄົນອື່ນ. ບໍ່ມີແນວສະເໜີລະເລີກກອງປະຊຸມນີ້ເນາະ. ເອົາ ເປັນຈັ່ງໃດແຕ່ລະຄົນ? ສຳລັບຕົວເອງນີ້ກໍຊິບໍ່ມີອີ່ຫຍັງຊິສະເໜີນຳເຂົາດອກ. ມີແຕ່ທາງພັກລັດຂັ້ນເທິງເຂົາວາງແຜນການມາອັນໃດກໍຊິໄດ້ປະຕິບັດໄປຕາມນັ້ນລະ. ກໍຖືວ່າບໍ່ມີຫຍັງແລ້ວຕິເນາະ. ຄັນບໍ່ມີຫຍັງກໍພັກຜ່ອນກິນນ້ຳກິນທ່າເນາະ ບັດນີ້ເນາະ. ມື້ໜ້າຈັ່ງເປັນແນວໃດກໍຄ່ອຍມາເວົ້າມາວ່າກັນເມີເນາະ. ເອົາ ຂອບອົກຂອບໃຈໝົດທຸກຄົນທີ່ມາງຽງມາຟັງສຳລັບກອງປະຊຸມມື້ນີ້ເນາະ. ກໍຂໍໃຫ້ທຸກຄົນສຸຂະພາບແຂງແຮງ ຢູ່ດີມີແຮງໝົດສູ່ຜູ້ສູ່ຄົນເນາະ. ເອົາ ຂໍຂອບໃຈ.